ສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ. ເພີ່ມເຕີມຄືຢູ່ເຮືອນນ້ອງປັອບເພິ່ນ ພີ່ນ້ອງເນາະ ມາອັບເດດເນາະ ທາງຊ່າງເພິ່ນມຸງເຮືອນນ້ອງປັອບປີ້ ພີ່ນ້ອງເນາະ. ເພິ່ນກະມຸງໂຕເຮືອນໃຫຍ່ນີ້ ເຫຼືອແຕ່ລົບ ພີ່ນ້ອງເນາະ ເຫຼືອແຕ່ລົບຂອບຂ້າງເນາະ ກະຄືຖືວ່າແລ້ວ ພີ່ນ້ອງເນາະ. ແລ້ວກະຊິມຸງທາງນີ້ຕໍ່ບາດນີ້. ໂອ້ ມຸງແລ້ວກະຖືວ່າແບບສວຍງາມເລີຍ ພີ່ນ້ອງເນາະ. ເຮືອນນ້ອງປັອບເພິ່ນເນາະ ຄັກໆໆເນາະ. ທາງພໍ່ຊ່າງເພິ່ນກົບໄມ້ຢູ່ ຊ່າງແຫຼະ ພີ່ນ້ອງເນາະ. ຈວດຢູ່ເນາະ ຖືວ່າຄັກໆໆ ພີ່ນ້ອງເອີຍ. ຢູ່ດ້ານຫຼັງນີ້ມັນຕິດກໍໜໍ່ໄມ້ເນາະ ຕ້ອງໄດ້ຕັດອອກເລີຍ ກໍໜໍ່ໄມ້. ຕັດກໍໜໍ່ໄມ້ອອກ. ບັດມັນປົ່ງນີ້ສ່ຳຊິກິນແໜງມັນ ພີ່ນ້ອງເອີຍເນາະ. ໂອ້ ໄມ້ອັນນັ້ນນະ ພໍໄມ້ໂຄງຫຼັງຄານະ ພີ່ນ້ອງເອີຍເນາະ. ໂອ້ ໄມ້ 48 ເພິ່ນເອົາໄປຕອກອັນນີ້ ພີ່ນ້ອງເອີຍເນາະ. ເອົ້າ ເບິດເລີຍບໍ່ໄມ້? ສະແດງວ່າຕ້ອງໄດ້ສັ່ງໄມ້ມາເພີ່ມອີກແລ້ວນີ້ເນາະ. ເພາະວ່າໄມ້ມັນບໍ່ພໍ. ໄມ້ພໍດີເລີຍບໍ່ ໄມ້ອັນນີ້ ບໍ່ ຕະເລາະ? ຍັງ ຮະ? ຍັງ 22 ໂລ. ພໍ ບໍ່ພໍຕິເນາະ? ໂດຍ. ເຮັດອັນນີ້ມັນເນາະ. ບໍ່ພໍເລີຍ. ເຮັດເສັ້ນມັນນີ້ ພີ່ນ້ອງເອີຍ. ໃສ່ລູກຕິ່ງ ໃສ່ລູກຕິ່ງອີກ. ໂດຍ. ຍັງຕ້ອງສ້າງໃໝ່ອີກເນາະ ພໍ່ເນາະ. 20 ກວ່າໂຕ 22 ໂຕ. ໂດຍ ສັ່ງມາເພີ່ມອີກໜ້ອຍເນາະ. ຍັງເຫຼືອແຕ່ລົບຂອບຂ້າງເນາະ ໂຕໃຫຍ່ນີ້ ພີ່ນ້ອງເອີຍ. ຈັ່ງຊິໃສ່ ໃສ່ແລ້ວມີແຕ່ເຮັດຮ້ານ ມີແຕ່ຮ້ານ. ໂດຍ ລໍຕະປູນຳບ່າວຕູນບໍ່? ບ່າວຕູນບໍ່ເອົາໄປຊື້ຕະປູໃຫ້? ບໍ່ລໍ ໃສ່ກ່ອນກໍໄດ້ ໃສ່ທາງເທິງໃສ່ຕະປູໃຫຍ່. ຮະ? ທາງເທິງໃສ່ຕະປູໃຫຍ່ ມີແຕ່ທາງຂ້າງມັນຄືໃສ່ຕະປູນ້ອຍ. ນັ້ນແຫຼະ ຍັງວ່າ ຖ້າອັນບ່າວຕູນເອົາຕະປູອັນນັ້ນມາໃຫ້ບໍ່ ວ່າຈະຊິລົບຂ້າງມັນ ຫຼືວ່າມຸງຕົວນັ້ນກ່ອນບໍ່? ມຸງແລ້ວກໍຍັງໃສ່ເລີຍກໍໄດ້ ບໍ່ເປັນຫຍັງ. ມຸງເຮືອນຫຼັງຕົວນັ້ນກ່ອນເນາະ. ເພາະແນວເຮັດຮ້ານ ບໍ່ເຮັດຮ້ານມັນຕອກຍາກ. ແມ່ນແຫຼະ ເພາະວ່າຕອກທາງຂ້າງມັນເດ້. ຕອກກໍຍາກ. ກໍບໍ່ວ່າຕອກຂ້າງ ແຕ່ວ່າຢ່າຕອກໄປ ມັນຢູ່ ມັນມີຂຸມ ມີເປັນຂຸມນະ ຕອກບໍ່ໄດ້. ໂດຍ ເອົາ ກະ ພີ່ນ້ອງເອີຍເນາະ. ໄດ້ຢູ່ ມັນຊິເໝາະຢູ່. ແທ້ເໝາະ. ເອົາໄປຫາປັອບປີ້ກ່ອນຊະເນາະ. ນ້ອງປັອບເພິ່ນເຮັດຫຍັງເດ້ເນາະ? ກໍຕ້ອງ ນ້ອງປັອບ ພີ່ນ້ອງເອີຍເນາະ. ແກງໜໍ່ໄມ້ບໍ່ ນ້ອງປັອບນີ້? ສະບາຍດີແມ່ຕູ້. ໂດຍ ສະບາຍດີເດີ. ໂດຍ ເຮັດຫຍັງ? ປອກໜໍ່ໄມ້. ພີ່ທາງປັອບປີ້ ສະບາຍດີ. ດີ ແລ້ວກໍທາງ FC ບັກອ້າຍນຳເດີ. ເຈົ້າ ແກງໜໍ່ໄມ້ບໍ່? ໂດຍ ຊິແກງໃຫ້ຊ່າງກິນຕອນທ່ຽງ. ໜໍ່ໄມ້ຫຍັງນີ້ປັອບ? ສັງໄພ. ສັງໄພ ໂດຍ. ໂອ້ ແຊບເດ້ໜໍ່ໄມ້ນີ້ແກງ. ໂດຍ ຫາກິນກ່ອນເດີ ຖ້າບໍ່ຕູນກ່ອນ. ແກງໜໍ່ໄມ້ຫວານໆໄດ໋ນີ້ ໜໍ່ໄມ້ສັງໄພນີ້. ແມ່ນ. ຍາມນີ້ນະ ຄັກໜໍ່ໄມ້ນີ້ ແຊບ. ເຈົ້າກໍຍັງບໍ່ໄດ້ກິນເຂົ້າບໍ່? ຍັງ. ຍັງບໍ່ໄດ້ກິນເຂົ້າເຊົ້າບໍ່? ຍັງບໍ່ມີຂອງກິນ. ບໍ່ມີຂອງກິນ. ໂດຍ. ແກງໜໍ່ໄມ້ກ່ອນ. ໂດຍ. ແກງໜໍ່ໄມ້ກ່ອນ ຈັ່ງອັນນັ້ນເນາະ. ໂດຍ. ເຂົ້າເຊົ້າເນາະ. ແມ່ໄປໃສຊະປອບ? ແມ່ໄປເສຍຫຍ້າ. ແມ່ໄປເສຍຫຍ້າມັນບໍ? ໂດຍ ທັງນ້ອງໄປເບິດເລີຍ. ຍັງແຕ່ຂ້ອຍ ແລ້ວກະເບິ່ງຊ້າງ ແລ້ວກະຊ່ອຍເລັກໆນ້ອຍໆ ເທົ່າທີ່ຊ່ອຍໄດ້ ແລ້ວກະເຮັດກິນນຳແດ່. ແກງໜໍ່ໄມ້ແຫຼະໃຫ້ຊຸມລາວກິນ. ໂດຍ. ແກງໃສ່ນ້ຳຍານາງຄັກໆ ໂອ້ ຄັກລະ. ແມ່ນ ຖ້າເບົາ ຖ້າເບົາຫຍັງ? ຖ້າເບົາຕູນ. ເບົາຕູນລາວໄປຊື້ຫຍັງ? ລາວໄປຊື້ຢານາງ. ລາວໄປຊື້ຢານາງໃຫ້. ນ້ຳຍານາງ ຄືບໍ່ອັນນ່າ ຍອດຍາວໆນະ ຄືບໍ່ຕັດເອົາໂລດນະ? ວ່າຈະຈົ່ງເຮັດ. ຮະ? ບໍ່ຈົ່ງກໍໄດ້ເນາະ ດຽວຂ້ອຍໄປເອົາບໍ່? ຈົ່ງແມ່ນເຮັດຫຍັງ? ວ່າຊິຈົ່ງເຮັດ. ເຮັດຫຍັງ? ເຮັດກໍ່ໄຟ. ຮະ? ກໍ່ໜໍ່ໄມ້. ໂອ້ ບໍ່ຕ້ອງຈົ່ງໄວ້ກໍໄດ້ດອກ ດຽວມັນກໍຂຶ້ນອັນນັ້ນຄືເກົ່າ. ໂດຍ. ເອີ ໄປຕັດໂລດ. ເອີ ພີ່ນ້ອງເອີຍ ຈັກໜ້ອຍ ປະຊິເອົາ ມັນກໍຂຶ້ນເຮືອນເຈົ້າຄືເກົ່າ ເຂົາວ່າ ມີແຕ່ໄປຕັດ ມີແຕ່ຕັດເອົາໂລດ. ມັນຢູ່ໃກ້ໆກັນໜຶ່ງຮະ ອັນ ໂດຍ ມັນຈົ່ງມ້ຽນກໍບໍ່ໄດ້ ກໍໄດ້ກິນຄືເກົ່າແຫຼະ. ປ້າ ເບົາເຜິ້ງບໍ່ນະ? ແມ່ນ. ໂອ້ ເພິ່ນເຂົ້າມາຮອບໜຶ່ງແລ້ວ. ຫາກະຮອບໜຶ່ງນີ້ແລ້ວ. ຮະ? ຫາກະຮອບດຽວ. ຮອບດຽວນີ້. ໂດຍ. ໂອ້ ພຸ້ນນະ ເອີ ຕັດໄປແກງໂລດ. ເອີ ເທິງ ເອີ ໂອ້ຍ ພີ່ນ້ອງເອີຍເນາະ. ເອີ ຄືແບບນັ້ນນະ. ໂອ້ ຄັກຂະໜາດເນາະ. ເກັບໜໍ່ໄມ້ ແກງໜໍ່ໄມ້ສ້າງໄຟ ພີ່ນ້ອງເອີຍເນາະ. ໂດຍ. ຖືວ່າສຸດຍອດແລ້ວໜໍ່ໄມ້ນີ້ນະ. ຍາວໆ ບ້ອງຫວານໆ ໄດ້ເດ້. ເອີ ໂອ້ ຄັນຄາຍຂະໜາດໃດໜໍ່ໄມ້ນີ້ ເວລາຖືກກະໂຕນະ ບໍ່ວ່າໜໍ່ໄມ້ຫຍັງລະ. ຫວານ. ເຈົ້າກໍກົບໄມ້ເປັນບໍ່ປອບ? ບໍ່ຮູ້ຄືກັນ ເປັນຢູ່. ເຈົ້າເຄີຍກົບບໍ່? ໂດຍ. ເປັນຢູ່ເນາະ. ໂດຍ. ເຄືອໄຫຼໄຄຍ້ອຍແລ້ວ ບາດນີ້ເລີ່ມຮ້ອນແລ້ວ. ແກງໃສ່ເຫັດກະຕຸ່ນ ໂອ້ ຜັກຂະແຍງຢູ່ບ້ານເຮົາ. ຢູ່ບ້ານຊຸມເຈົ້າໃສ່ບໍ່ຜັກຂະແຍງ? ໃສ່ ແຕ່ວ່າບໍ່ມີ. ຜັກຂະແຍງໃສ່ບໍ່? ໃສ່. ຜັກຂະແຍງ ຮູ້ຈັກຢູ່ບໍ່ຜັກຂະແຍງ? ບໍ່ຮູ້ ຮູ້ແຕ່ຜັກຂະແຍງ. ເອີ ເຮັດແບບທັບເອົາມັນຈັ່ງແຊບ ໜໍ່ໄມ້ນີ້ ເອົາທຸບໆໆເອົານະ. ອັນນີ້ລະບໍ່ທຸບ ໂຕໃຫຍ່. ຫຶ? ເຮົາກະເກົາ ເຮົາກະ ເຮົາບໍ່ຮູ້ເອີ້ນ. ທຸບເອົາໄດ້ບາດອ້າຍ ແກງມັນຈັ່ງແຊບ. ຢູ່ນີ້ເຂົາບໍ່ໄດ້ທຸບ ມັນຈັ່ງ ມັນຈັ່ງອ່ອນ. ໂຕໃຫຍ່ເຂົາເຈົ້າເຮັດແບບໃດ? ເຈົ້າກໍສັບໆໆ ສັບຊື່ໆ. ອາໂກ ທຸບເອົາມັນຈັ່ງອະລ່ອຍ ຈັ່ງແຊບ ຈັ່ງແຊບດີ. ຕາເລີຍ ໝາກພິກ ໂອ້ ກຳລັງເປັນໝາກເນາະ. ໃສ່ໝາກພິກອັນນີ້ຄັກໄດ໋ນີ້ປອບ. ໂດຍ. ໝາກພິກນ້ອຍນີ້ນະ ພີ່ນ້ອງເອີຍ. ໃສ່ນຳກັນບໍ່ກັບຂອງແມ່ຕູ້? ໃສ່ນຳກັນ. ຮະ? ແມ່ນ. ເອີ ຂອງແມ່ຕູ້ໜໍ່ໄມ້ຫຍັງ? ໜໍ່ໄມ້ໄລ່ ໜໍ່ໄມ້ບົງ ໜໍ່ໄມ້ບົງ. ໜໍ່ໄມ້ລົງ ເອີຍ ໜໍ່ໄມ້ບົງກັບໜໍ່ໄມ້ອັນນີ້ ເຮົາໃສ່ກັນໂລດເນາະ. ເບິ່ງຈັ່ງໃດເອີຍ. ຮະ ຂຽວຄັກອີ່ຫຼີນີ້ເນາະ. ໂດຍ ກໍໄອ້ກະດອກກະກາດເຫລອ? ໄດ້ໃນພູດ ເອົາໄດ້ໃນກັດນະ. ເນົ່າກະດັງກະກາດ ກາດຈະເອົາເຈົ້າອູນ ໂອ້ ຜ່ານມານີ້ບໍ? ອັນນີ້ເອງ ຜ່ານເອົາບໍ? ສະບາຍ ຜ່ານ. ຫຶ? ມີດຄືເທາະ ມີດແຮງງ່າຍແຫຼະ ມັນບໍ່ຄໍ ມັນບໍ່ອັນນັ້ນ ແບບນີ້ນະ. ໂອ້ ເຮັດແບບນີ້ບໍ? ຜ່ານເອົາແບບນີ້ເນາະ. ໂດຍ. ກິນໃຈ ຖ້າທຸບແຮງຊິອ່ອນດີ ຄິດວ່າ. ບໍ່ທຸບດີກວ່າ ໜໍ່ໄມ້ໂຕບັກໃຫຍ່ເນາະ. ຫຶ? ບໍ່ທຸບກວ່າ ບໍ່ໜໍ່ໃຫຍ່ ບັກໂຕໃຫຍ່. ແມ່ນບໍ່? ໜໍ່ໄມ້ໃຫຍ່ເດ້ແຮງທຸບແຊບ. ເຮັດຜ່ານແບບນີ້ ວົງແຫວນນີ້ ເຮັດເປັນແຫວນນີ້ກໍຄັກ ສວຍຈວດ ເຮັດເປັນບ້ອງໆ ແມ່ນ. ແກງໃສ່ລູກໂດດ. ຮູ້ຈັກຢູ່ບໍ່ລູກໂດດ? ບໍ່ຮູ້. ໝາກພິກດິບ. ໝາກພິກດິບນີ້. ແມ່ນ ລູກໂດດ. ໃສ່ຄວັນອອກຫູແລ້ວແຫຼະກິນ. ໄປຫາກໍຮູ້ນະ. ອໍ ເຮືອນນ້ອງປັອບໃສ່ອັນຕະປູແບບນີ້ເນາະ. ໂດຍ. ເອົາ ເຮືອນນ້ອງໃຈດີເຂົາໃສ່ຕະປູແບບໃດ? ໃສ່ນັອດ. ໃສ່ນັອດບໍ? ແມ່ນ ໃສ່ນັອດຍິງເອົາ. ໂດຍ. ຄື ຄັກໆໆໆ ນີ້ ເອົາແຫວນໆ ແບບນີ້ເນາະ. ໂດຍ. ຖືວ່າສຸດຍອດເລີຍເນາະ. ເຈົ້າຂອງເຮືອນນີ້ເນາະ. ຮະ? ໂດຍ ເອົາ ສະບາຍດີເດີ ສະບາຍດີ ສະບາຍດີເດີ ພີ່ນ້ອງເອີຍເນາະ. ມາເບິ່ງນ້ອງປັອບເພິ່ນອັນນີ້ ເພິ່ນຕັດ ຄົວບັງ ແມ່ນ ຄົວບັງບໍ? ບໍ່ ຊິຕົ້ມກິນ. ຊິແກງຕິ? ແມ່ນ ຕົ້ມ. ເຮົາບໍ່ເຫັນກັນຕັ້ງຫຼາຍມື້ເນາະ. ໂດຍ ຫາກະມາບໍ? ໂດຍ ຫາກະມາຮອດ. ອໍ ເປັນອາທິດໜຶ່ງພຸ້ນຈະ. ຜູ້ດຽວບໍ? ອາທິດໜຶ່ງ ແມ່ນແລ້ວ. ນີ້ກໍຍັງເກືອບຂຶ້ນມາບໍ່ຮອດອາຈານເອີຍ. ເປັນຫຍັງ? ຮະ? ເປັນຫຍັງ? ມັນຊິຂຶ້ນມາບໍ່ຮອດເດ້ ລົດຊິຕາຍເລີຍ. ຂຶ້ນມາຮອດ ຄືເຫັນເຈົ້າຂີ່ມາ ມັນດັງຕຶກໆໆໆ ແມ່ນ ຕຶກໆ ຄືກໍວ່າຢາກອັນນັ້ນແບບຢາກ ເປັນແນວໃດ ຫົວທຽນມັນບໍ່? ບໍ່ແມ່ນ ເປັນກາດມັນ ບີກາດມັນແຕກເດ້. ໂອ້ ແນ່ເນາະ ລົດເກົ່າເພິ່ນແຕ່ຫຼາຍປີແລ້ວ ໜ້ອຍເນາະ. ສ່ຳນັ້ນກໍ ໂອ້ ມັນ ດີແລ້ວໄດ້ຫັ້ນນະ. ມາຮອດນີ້ກໍໄດ້ ມາຮອດຖືວ່າອັນນັ້ນແລ້ວ ດີແຕ່ມັນບໍ່ອັນພັງກາງທາງ. ໂດຍ ມາຮອບກ່ອນນະອາຈານ ຕີລົດຮົ່ວໄດ້. ຕາກຝົນມາຕິດລົດຮົ່ວ ໄດ້ຢູ່ໄຄໄດ້ເດີ. ມາຮອດເມືອງພີນ. ບໍ່ຊັ້ນແລ້ວ ໂອ້ຍ ຈະຂີ່ຮອດໃສມື້ນະ. ບໍ່ ອັນຄະແນນວ່າມັນຢູ່ໃນໝູ່ບ້ານຄົນຍັງໄຄ ຄັນວ່າຢູ່ນຳໝ່ອງແບບວ່າຫ່າງຈາກບ້ານຄົນ ໂອ້ຍ ຈູງລົດກະບໍ່ແມ່ນງ່າຍອີກ. ໂດຍ ເນາະ. ໂອ້ ລຳບາກ ລຳບາກເດ້ ຖ້າລົດມັນເປັນຫຍັງມານະ ລົດຈັກນະ. ພີ່ນ້ອງເອີຍ ໂອ້ ຄັກ ອ່ອນຄັກອີ່ຫຼີນີ້ເນາະ. ໂດຍ. ແກງ ໂອ້ຍ ເອົາມາແຕ່ໃສນ້ອງປັອບອັນນີ້? ນີ້ ບ່ອນນີ້ນີ້ເດ້. ໂອ້ ນີ້ກໍໜໍ່ໄມ້ຈຳໄພຕົວນີ້ ເຫັນບໍ່? ເອົາ ແລ້ວເຂົາເຈົ້າຕັດຕອນເຊົ້າ ແລ້ວເຂົາເຈົ້າກໍອັນ ພາກັນຕັດເອົາອັນໜໍ່ມັນ. ແມ່ນ. ບັດນີ້ເພິ່ນຈົ່ງໄວ້ອີກອັນໜຶ່ງ ເຂົາໄປຕັດມາເລາະ ເຂົາວ່າ. ຊິເອົາໄວ້ຫຍັງຕິ ໃກ້ໆເນາະ. ຈົ່ງໄວ້ຫຍັງ ມັນຢູ່ໃກ້ເຮືອນຄືເກົ່າ. ໂດຍ. ເປັນໄດອາຈານ ຊ່ວງນີ້ຄືບໍ່ເຫັນໜ້າຫຼາຍມື້ນະ? ຫື ຄືເກົ່າ ຄືເກົ່າ. ຄືວ່າເຫັນໄປອັນ ຮະ? ບ້ານໄຜ່ບໍ່? ຫາບ່າວນ້ອຍບ້ານນາບໍ່? ຂ້ອຍໄປກິນເຂົ້າ ມື້ນັ້ນຂ້ອຍໄປກິນເຂົ້າ ແລ້ວພໍ່ລາວຢູ່ຕະຫຼາດດົງຫັ້ນເດ້. ແລ້ວກໍເລີຍ ໄປອັນ ແມ່ນໆ ກ່ຽວກັບອັນ ບໍ່ ທາງເຟສ ບໍ່ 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 ໄປພໍ້ກັນໂດຍຄວາມບັງເອີນກັບເພິ່ນຫັ້ນນະ. ໂດຍ. ຍ ໂອ້ຍ ແກງມີແຕ່ຖ້າປະຕູນ ເພິ່ນເອົາອັນນ້ຳຍານາງມາໃຫ້ເນາະ. ແມ່ນ. ຮອດຂັ້ນຕອນໃດແລ້ວອາຈານ ທາງບ້ານເພິ່ນນີ້? ນີ້ແຫຼະ ຂັ້ນຕອນມຸງນີ້ແຫຼະນີ້ ມຸງແລ້ວ ແລ້ວກະຊິໃສ່ເຊັນໃສ່ຫຍັງເນາະ ປູແປ້ນນີ້ແຫຼະ. ໂດຍ ແປ້ນປູເນາະ. ແປ້ນປູ ຍັງເນາະ. ຍັງ ເພິ່ນກຳລັງລົງມືກົບຢູ່ນະ. ຄັນວ່າກົບໄວ້ນີ້ຢ້ານໄມ້ມັນອັນນັ້ນເດ້. ເພາະແມ່ນມັນຕາກຝົນຕາກຫຍັງເດ້. ອັນນີ້ມັນຕາກກະຊ່າງມັນມາແລ້ວ ກົບກໍຂຶ້ນເລີຍ. ບັດນີ້ລາວອັນນັ້ນແລ້ວ ບາດນີ້ລາວລົງມືກົບແລ້ວ ກໍຄືຊິບໍ່ເກີນມື້ສອງມື້ດອກ ກໍຊິໄດ້ເອົາໄປປູແຫຼະເນາະ. ບ້ານນ້ອງປັອບ ບ້ານນ້ອງເພິ່ນກໍສົມສ່ວນໄດ໋ ບ່າວເພິ່ງ ແບບວ່າມັນສູງດີເດ້ ສູງ ໂອ້ ເກົ້າເສົາ ສູງ ບໍ່ໄດ້ນ້ອຍນະ. ແມ່ນ ສູງໄດ້ແບບ ໃຫຍ່ ສູງງາມພ້ອມ ສົມສ່ວນນະ. ໄປຫຼັງຄາເບິ່ງວ່າຊິເບີດໂພດບໍ່ ຫຼືຊິໂດຍໂພດບໍ່ເດີ. ເບິ່ງກັນຕື່ມເນາະ. ປະມານນີ້ເນາະ. ໂດຍ. ນີ້ພີ່ນ້ອງເນາະ ປາດໂທ້ ຄືຊິແຊບຄັກພີ່ນ້ອງເນາະ. ແຕ່ວ່າຊິມາກິນເຂົ້ານຳນ້ອງປັອບ ບໍ່ຈັກແກງໜໍ່ໄມ້. ກິນ ກິນ. ເພາະວ່າດົນແລ້ວບໍ່ໄດ້ກິນແກງໜໍ່ໄມ້ນີ້ນະ. ໂດຍ. ເປັນເດືອນແລ້ວບໍ່ຈັກພີ່ນ້ອງເນາະ. ໂດຍ. ກິນຫຼາຍໆຄົນນີ້ມ່ວນເດ້ ເອີຍ ແຊບໄດ໋ບ່າວເພິ່ງ. ແມ່ນ. ບໍ່ແມ່ນບຸນວ່າຊິມ່ວນ ແຊບໄດ໋ ແກງໜໍ່ໄມ້ກິນຫຼາຍຄົນ. ທາງບ້ານເພິ່ນວ່າມ່ວນ. ແມ່ນ ກິນມ່ວນຖືກແລ້ວ ບ້ານເພິ່ນຮ້ອງ ແມ່ນບໍ່ປັອບ? ໂດຍ. ກິນມ່ວນ ກິນມ່ວນຫຼາຍຄົນພີ່ນ້ອງ ສ່ຳບຸນພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເອົາ ໂອເຄ ມາປັອບ ຂໍໄມແດ່ເນາະ ໃຫ້ນ້ອງປັອບເພິ່ນເຮັດວຽກກ່ອນ. ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂອເຄ ຂອບໃຈຫຼາຍໆເນາະ ທາງນ້ອງປັອບປີ້ເພິ່ນ. ເອົາ ມາໃຫ້ບ່າວເພິ່ງລົມກັບນ້ອງເພິ່ນກ່ອນເດີ ບ່າວເພິ່ງເດີ. ເອົາ ພີ່ນ້ອງເອີຍເນາະ ມາເບິ່ງມາຊົມທາງນີ້ບາດນີ້ ທາງບ້ານນ້ອງປັອບເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໂອ້ ໂອ້ ພີ່ນ້ອງເອີຍເນາະ ງາມ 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 ໄດ້ແບບໄດ້ຊົງ ພີ່ນ້ອງເອີຍເນາະ. ຄັນວ່າເປັນຄົນກະຮູບອີຫຍັງ ຫຸ່ນດີ ຮູບຮ່າງສູງຍາວເຂົາດີຫັ້ນນະ ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ. ເອົາ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ຂອບຄຸນ FC ຫຼາຍໆເນາະ ທີ່ມາຮັບຊົມຄລິບນ້ອງປັອບ ແລະກະທີມງານເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເນາະ ພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຂອບຄຸນທຸກກຳລັງໃຈເນາະ ທີ່ຄອມເມັນໃຫ້ກຳລັງໃຈມາເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ໄປແລ້ວ ພໍ້ກັນໃໝ່ ພີ່ນ້ອງເອີຍເນາະ. ສະບາຍດີເດີ.